ບ້ານເຂົາເຈົ້າມັກມ່ວນເນາະ ສຽງເພງມັນກໍສະໜັ່ນຫວັ່ນໄຫວຢູ່ແຫຼະ ອັນນີ້ ພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ຕອນນີ້ກໍເຂົ້າມາຢ້ຽມຢາມເນາະ ສາວນວນ ລູກຫ້າ ພີ່ນ້ອງເອີຍເນາະ ແມ່ລ້ຽງດ່ຽວຫັ້ນແຫຼະ ລ້ຽງລູກຫ້າຄົນເນາະ. ນີ້ວ່າເພິ່ນເຮັດພິສັງຢູ່ຕອນນີ້ເນາະ. ພິລຶກອີ່ຫຼີເນາະ. ບໍ່ໄດ້ດອກ ບ່າວລາວຊິຖ່າຍຜູ້ດຽວ ພີ່ນ້ອງເອີຍ ເພາະວ່າເຂົາເປີດເພງດັງເນາະ ໃສ່ໄມເດ້ ນີ້ກໍຊິເວົ້າເອົາດັງໆແດ່ຈັກໜ່ອຍ. ບ່າວຈ່ອຍບໍ່ຖ່າຍບໍ່? ມັນຖ່າຍບໍ່ໄດ້ນະ. ຖ່າຍບໍ່ໄດ້ແລ້ວກໍບໍ່ຕ້ອງຖ່າຍ ເພາະວ່າສຽງເພງມັນດັງ. ນີ້ເປີດຢູ່ຂ້າງຫຼັງ ເພງກໍເປີດຢູ່ຫັ້ນ ຢູ່ຫັ້ນກໍເປີດ ພາກທາງພີ້ກໍເປີດເນາະ. ໄປເບິ່ງວ່າເພິ່ນເຮັດກິນພິສັງ. ສຳລັບສາວນວນ ວ່າອາຍຸ 25 ປີ ດັງໄຟບໍ່ລຸກ? ເປັນຫຍັງຈັ່ງດັງບໍ່ລຸກ? ພື້ນປຽກບໍ່? ປຽກ. ຫຍ້ານີ້ເລີ່ມຍາວແລ້ວເນາະ ເຂົາເຈົ້າບໍ່ງົວເຂົ້າມາຜູກກິນບໍ່? ດັງໄຟເຮັດກິນບໍ່? ຮະ? ດັງໄຟເຮັດກິນຫຍັງ? ເຂົ້າ. ສະບາຍດີ. ສະບາຍດີ. ໂດຍ ດຽວໃສ່ສົ່ງໃຫ້ລູກເຈົ້າໜ້ອຍເດີ ຊິໜຶ້ງເຂົ້າ. ປາດໂທ້ ບໍ່ວ່າຫາກະຊິໜຶ້ງເຂົ້າກິນ. ແມ່ນຫຍັງອັນນີ້? ໝໍ້ຫຍັງອັນນີ້? ບ່ອນໄວ້ໝໍ້ຊະບໍ່? ບ່ອນໄວ້ໝໍ້ ພີ່ນ້ອງເອີຍ ບ່ອນໄວ້ໝໍ້ລາວ. ໂອ້ ສຽງບໍ່ໄດ້ເວົ້າ ພີ່ນ້ອງເອີຍເນາະ ບໍ່ຈັກມົນແຄນ ບໍ່ຈັກໄພ ບໍ່ຈັກພິສັງ ອຶກກະທຶກ. ເຂົາເຈົ້າມັກມ່ວນເນາະ ຄັນໄດ້ເປີດເຮືອນໜຶ່ງແລ້ວກໍເປີດນຳໆເລີຍເດ້ ພີ່ນ້ອງເອີຍ ອັນນີ້ນະ. ເປີດແຂ່ງກັນ ຊິປະມານນັ້ນເນາະ. ເຈົ້າກໍມີ ຂ້ອຍກໍມີຄືກັນນີ້. ເອົາ ເປີດເພງກົບກັນເນາະ ວ່າໃຜຊິມັກມ່ວນ ໃຜມັກຈັ່ງໃດກໍຟັງເພງຈັ່ງຊັ້ນ. ແລ້ວແຕ່ເນາະ ໃຜຊື່ນຊອບສິນລະປິນຄົນໃດກໍຟັງຄົນນັ້ນ. ສະຕິງ ລູກທຸ່ງ ໝໍລຳ ມີເບິດ ໃຫ້ລາວໃສ່ສົ່ງ. ໂອ້ ນ້ຳໃຕ້ຊອກກໍມີ. ບ່າວຈ່ອຍເຄີຍຢູ່ບໍ່ ນ້ຳໃຕ້ຊອກ? ບໍ່. ເຄີຍກິນນ້ຳໃຕ້ຊອກຢູ່ບໍ່? ບໍ່ ບໍ່ເຄີຍ. ບໍ່ເຄີຍ. ດີແລ້ວ ບໍ່ເຄີຍກິນນ້ຳໃຕ້ຊອກວ່າຊັ້ນ. ບໍ່ເຄີຍບໍ່? ບໍ່ຢາກລອງເບິ່ງບໍ່ ນ້ຳໃຕ້ຊອກ? ບໍ່ວ່າຊັ້ນ. ເຮືອນແຖວນີ້ນະ ມີແຕ່ເຮືອນໄມ້ ພີ່ນ້ອງເອີຍເນາະ ເຮືອນໂບຮານໂບຮານເດ້ເນາະ ເຮືອນເຂົາເຈົ້າຊັ້ນດຽວເນາະ. ຮະ ລູກເພິ່ນໄປໂຮງຮຽນບໍ່? ໄປຫຼິ້ນເບິດນະ. ຜູ້ໃຫຍ່ເດ້ສາ ໄປທາງໃດ? ຜູ້ໃຫຍ່ກໍໄປຫຼິ້ນ. ເປັນຫຍັງ? ສົ່ງກໍບໍ່ມີ ສົ່ງເສື້ອປຽກເບິດ. ນີ້ເດ້ ບ່ອນຕາກເສື້ອຜ້າເພິ່ນ ພີ່ນ້ອງເອີຍເນາະ. ປອດໂທ້ ເຮົາຍັງບໍ່ທັນໄດ້ເຂົ້າໄປເດີ ເພາະວ່າລາວໃສ່ເສື້ອຜ້າໃຫ້ລູກລາວຢູ່ຕອນນີ້ເນາະ. ພີ້ ອອກມາພີ້ ອອກມາ. ແນວນັ້ນແຫຼະ. ເຮັດແນວໃດເນາະ? ເປັນຫຍັງອີນາງ? ນາງອ້ອຍຫຼືນາງກ້ອຍອັນນີ້? ນາງອ້ອຍ. ອີນາງອ້ອຍເປັນຫຍັງ? ເບິ່ງ ຂໍອະນຸຍາດສ່ອງເຂົ້າໄປໃນເຮືອນເພິ່ນກ່ອນ. ເອີຍ ນາງກ້ອຍເນາະ ອັນນີ້ເນາະ. ກ້ອຍ ສະບາຍດີກ້ອຍ. ກ້ອຍເອີຍ ສະບາຍດີດູ. ກ້ອຍ ກ້ອຍ ຈະກິນເຂົ້າກັບຫຍັງກ້ອຍ? ກ້ອຍເອີຍ. ລູກລາວເດີພີ່ນ້ອງເດີ ນີ້ເນາະ. ອັນນີ້ແຫຼະບ່ອນຢູ່ບ່ອນເຊົາ ກໍຄືຂ້ອຍໄດ້ຍິນວ່າແນວນີ້ເຈົ້າກໍຖືກກົດດັນບໍ່? ເຈົ້າຢາກໄປແລ້ວບໍ່? ແມ່ນອີ່ຫຼີຕິ? ບໍ່ ຊິຂຶ້ນໄປຫາອ້າຍ ຄໍໄກ່ ຢາກຜູກແຂນລູກ. ເອົາ ຄືວ່າເຈົ້າຢາກຍ້າຍອອກຈາກນີ້ເນາະ? ແມ່ນອີ່ຫຼີບໍ່ວ່າເຈົ້າ ໄປຢູ່ເດີ່ນແລ້ວນະ? ແມ່ນວ່າເຈົ້າຢາກໄປຢູ່ເດີ່ນພຸ້ນນະ ແມ່ນອີ່ຫຼີບໍ່? ໂດຍ. ເອີ ເພິ່ນໃຫ້ໄປຢູ່ຢູ່ສະ? ເພິ່ນ ແມ່ເຖົ້າ. ໂອ້ໂຫຍ ກິນນົມລະບາດ. ເພິ່ນໃຫ້ໄປຢູ່ຢູ່ບໍ່? ໂອ້ຍ ອັນນັ້ນແບ່ງໃຫ້ກິນ. ເພິ່ນວ່າຊິແບ່ງໃຫ້. ໂດຍ ເພິ່ນໄດ້ເລົ່າເສື້ອບວກໄວ້. ມັນຊິບໍ່ໃຈຢາກຂາດບໍ່? ເປີດອອກໂລດ ເປີດອອກໂລດ ເຂົາບໍ່ໄດ້ຖ່າຍໃຫ້ດອກ ຢ້ານລູກອຶດອັດນັ້ນດອກ. ບໍ່ ຈະປົກໄວ້ກໍໄດ້. ເອີ ປົກໜ້ອຍໜຶ່ງ. ເອີ ມັນຊິຈະມານັ່ງ. ເບິ່ງ ຂໍອະນຸຍາດ ວ່າຊິເໜັບໃຫ້ນະ. ຄືໄດ້ຍິນເຈ້ຄົນນະເວົ້າ ຈັກລາວຊື່ເຈ້ຫຍັງດອກ ລາວຊື່ເອື້ອຍຫຍັງນະ ລາວຊື່ຫຍັງ? ວີດ. ວີດບໍ? ເອີ ເອື້ອຍວີດ. ໄດ້ຍິນແຕ່ລາວເວົ້າວ່າເພິ່ນຢາກມາຢູ່ນຳ ລາວວ່າເພິ່ນຢາກມາຂໍຢູ່ນີ້. ມາຢູ່ ບໍ່ຫັນຢູ່ດອກດິນລາວຫັ້ນ. ເປັນຫຍັງ? ຕອນໃຈດີນີ້ແຫຼະເພິ່ນໃຫ້ຢູ່ ໃຈບໍ່ດີຈັກໜ້ອຍເພິ່ນກໍໄລ່ໜີ. ແມ່ນຊະບໍ່? ໂດຍ. ລາວບັດຄົນອອກຄົນເຂົ້າບໍ? ແມ່ນ. ອໍ ບັດດີລາວກໍດີເດ້ເນາະ. ໂດຍ. ຍັງບໍ່ພໍ. ພໍດິນນະຍາແມ່ ຈັກເພິ່ນໃຫ້ຢູ່ຈັກບໍ່. ຍາແມ່ຢູ່ໃສ? ໂອ້ນ ເຮືອນຫຼັງ. ຄົນທີ່ວ່າເຈົ້າໄປຂໍເຂົ້າຂໍນ້ຳນຳເພິ່ນນະບໍ? ໂດຍ. ຍາແມ່ກໍດິນບ້ານນີ້ຜູ້ດຽວ. ລາວມີດິນຫຼາຍ ລາວຄືບໍ່ແບ່ງໃຫ້ຢູ່ແດ່ຊະ? ດິນອັນນັ້ນແຫຼະເພິ່ນວ່າ ຖ້າວ່າເພິ່ນນາມາໃຫ້ໄປຫາເພິ່ນ ຈັກແລ້ວ. ແຕ່ຢູ່ໃນນີ້ນະ ຂ້ອຍໄດ້ຍິນວ່າອ້າຍມາຂໍເງິນຂໍຫຍັງຫຼາຍຊະບໍ? ເອີ ແມ່ນອີ່ຫຼີຊະບໍ? ແມ່ນອີ່ຫຼີບໍ ຄືລາວເວົ້ານະ? ເອີ ຂອງ ເອີ ບາງທີກໍບໍ່ໄດ້ຂໍດຸຂໍດີຕິ? ບໍ່. ເອົ້າ ຂອງນີ້ບໍ່ແມ່ນມາບ່ອນດຽວກັນບໍ່ນີ້? ນີ້ຊົງດຽວກັນແທ້ກັບໜ່ວຍນີ້ ສົງໄສສ້າງດຽວກັນ. ແມ່ນ. ຄົນສານຄົນດຽວກັນ. ໂດຍ. ຊົງດຽວກັນ. ໄດ້ຫຍັງກິນເຂົ້າກັບລູກມື້ນີ້? ປາແມ່ເຖົ້າໃຫ້. ປາ? ໂດຍ. ອໍ ໄດ້ປາເນາະ. ໂດຍ. ລູກອີກສາມຄົນນະໄປຫຼິ້ນ? ໄປຫຼິ້ນ. ນຶກວ່າໄປຫາຂຸດຈິຫຼົງຈິຫຼໍ່. ໄປບໍ່ໄດ້ ຝົນຕົກແຕ່ເຊົ້າ ຫາກະເຊົ້າໜຶ່ງ. ເຂົາກໍໄປຫຼິ້ນນຳໝູ່ ກໍເວົ້າກັນຮູ້ເລື່ອງເນາະ. ເລີ່ມແລ້ວບໍ່? ເລີ່ມເວົ້າຮູ້ເລື່ອງແລ້ວບໍ່? ລາວຫັ້ນແຫຼະ. ເອີ ເວົ້າແຕ່ລາວພີ່ນ້ອງ. ອັນນີ້ກໍເປັນອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ວ່າທຸກຍາກຫັ້ນແຫຼະ ອັນນີ້ກໍດີ ລຳບາກລຳບົນ ລຳເບິງບ່ອນຢູ່ບ່ອນເຊົານີ້ແຫຼະພີ່ນ້ອງເອີຍ ນີ້ນະ ບ່ອນຢູ່ບ່ອນເຊົາລາວກັບລູກຫ້າຄົນ. ຢູ່ແຕ່ເບິ່ງນີ້ ຮົ່ວໝົດທາງກາງ ມັນສອດ. ຮົ່ວບໍ່ນີ້ກໍດີ? ໂດຍ. ໂອ້ ປຽກໝົດ. ເອົາ ມັນຄືຮົ່ວ. ຝົນຕົກມານີ້ປຽກເບິດເນາະ. ເປັນຫຍັງອີນາງ? ນາງອ້ອຍ ມັນວ່າຢູ່ ນາງອ້ອຍ ອ້ອຍຫຼືກ້ອຍນະ? ກ້ອຍບໍ່ຜູ້ນີ້ນະ? ເອີຍ ຢາກກິນຫຍັງ? ຢາກກິນຂະໜົມບໍ່? ຢາກກິນຫຍັງ? ນົມກໍຄືວ່າກິນແຫຼະອີນາງ. ມີແຕ່ຈັບຍັດໃສ່ນົມຫັ້ນແຫຼະພີ່ນ້ອງເອີຍ. ເອີ ວານນີ້ຊິຂຶ້ນຫາອ້າຍ ລົດຕາຍເດ້. ອ້າຍຢູ່ໃສ? ໂອ້ຍ ຢູ່ສາ. ເອີ ອ້າຍເຈົ້າເຮັດຫຍັງຢູ່ພຸ້ນ? ເພິ່ນຢູ່ກັບລູກກັບເມຍເພິ່ນ. ອັນນີ້ເປັນເງິນແບບຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເອີຍເນາະ ອ້າຍຄົນລາວທີ່ວ່າຢູ່ຕ່າງປະເທດນະ ເພິ່ນຝາກເງິນມາໃຫ້ບ່າວລາວເນາະ ເອົາໄປຊ່ວຍເຫຼືອເນາະ ເປັນນ້ຳຈິດນ້ຳໃຈໃຫ້ຄົນທີ່ວ່າເຂົາທຸກຍາກຂາດເຂີນນັ້ນແຫຼະ ເຂົ້າຂາດແລງແກງກັນໝໍ້ ທີ່ເຂົາເຈົ້າບໍ່ມີໂອກາດໄດ້ໄປຊອກໄປຫາຫັ້ນນະເນາະ. ຄືສາວນວນນີ້ລາວກະໜຶ່ງໃນນັ້ນພີ່ນ້ອງເອີຍເນາະ ເປັນຄົນທີ່ວ່າຂາດໂອກາດ ບໍ່ໄດ້ໄປຊອກໄປຫາເນາະ. ຫຼາຍຄູ່ຫຼາຍຄົນວ່າທຸກຍາກປາກໝອງ ຄືເອົາແຕ່ລູກແທ້ ຄືເອົາລູກຫຼາຍແທ້ ອັນນີ້ມັນກະເປັນອີກໜຶ່ງຄຳຖາມເນາະ ທີ່ວ່າເຂົາຖາມມາຫຼາຍພີ່ນ້ອງເອີຍ ສຳລັບ FC ກໍດີ. ເປັນຫຍັງຈັ່ງມີລູກຫຼາຍ ເອົາລູກຫຼາຍ ສາວນວນຈະຕອບເບິ່ງດູ ສາເຫດ. ຂ້ອຍກິນຢາຄຸມບໍ່ໄດ້. ກິນຢາຄຸມບໍ່ໄດ້. ກິນຢາຄຸມບໍ່ໄດ້ ບັດຊິເຮັດໝັນ ຫຼືວ່າທຳໝັນ ບັດບໍ່ມີເງິນມີຄຳເນາະ. ມັນແພງ. ຖ້າສັກເອົາບໍ່ໄດ້ບໍ່? ສັກ ສັກເອົາຂ້ອຍເມື່ອຍ. ສັກເອົາເມື່ອຍ. ໂດຍ ເມື່ອຍມັນລອງຈ່ອງຈອຍ. ສາເຫດທີ່ມີລູກຫຼາຍເນາະ. ໂດຍ. ນີ້ກໍກຳລັງຊິດັງໄຟເຮັດກິນສູ່ລູກກິນຕອນທ່ຽງບໍ່? ກິນເຂົ້າທ່ຽງບໍ່? ຊິຫຸງເຂົ້າເຈົ້າ. ອໍ ຫຸງເຂົ້າເຈົ້າ. ບ່ອນດັງໄຟເພິ່ນ ຄັນວ່າຝົນຕົກລົງມານີ້ກໍຄືຊິມອດໂລດເນາະ. ອ່ະ ຈຳນວນເງິນກໍ 100,000 ກີບ ພີ່ນ້ອງເອີຍ ພໍໄດ້ໃຫ້ເພິ່ນໄວ້ຕໍ່ທຶນເນາະ ເປັນທຶນຂອງເພິ່ນໃນການໃຊ້ຊີວິດ ຊື້ໝາກພິກ ປາແດກ ແປ້ງນົວຫັ້ນແຫຼະເນາະ. ກະສ່ຳນີ້ກະຖືວ່າ ໂຫ ໄດ້ຕໍ່ຊີວິດເພິ່ນຢູ່ໄດ໋ ພີ່ນ້ອງເອີຍເນາະ. ລາວຫາໄດ້ມື້ເທົ່າໃດ? ເຈົ້າຫາເງິນໄດ້ມື້ເທົ່າໃດ? ມີໂອກາດຢູ່ບໍ່ ຫາເງິນຫາຄຳ? ຖ້າເພິ່ນບໍ່ໄດ້ຕົກກໍໄປຫັ້ນແຫຼະກັບລູກ. ໄປຫາຫຍັງ? ຂຸດກິໂລ. ໄດ້ມື້ລະ ເທົ່າໃດ? ມື້ນັ້ນໄດ້ 30,000. ຫຼັກໆເນາະ. ຫຼັກໆກໍຄືຂຸດກິໂລ. ມື້ນີ້ບໍ່ໄດ້ເນາະ ຈິຫຼໍເນາະ. ບໍ່ໄດ້ໄປ 2 ວັນ. ໂອ້ ຄັນໄດ້ບ່າວລາວຊິຊື້ເອົາຊະ ເອົາ ເປັນນ້ຳຈິດນ້ຳໃຈ ເອົາ ໂດຍ ຊິໄດ້ຊື້ຈິຫຼໍເມືອໄວ້ກົວກກິນ ພີ່ນ້ອງ ຄັນວ່າເພິ່ນໄປຫາຈິຫຼໍມື້ນີ້ກໍໄດ້. ບໍ່ມີ. ຝົນຕົກເນາະ. ຕົກຈັກມື້ແຫຼະຝົນນີ້? ສອງມື້ນີ້ ສອງວັນ. ເປັນຫຍັງ? ເຈົ້າຄິດວ່າລູກນີ້ເປັນຫຍັງ? ມັນເປັນຫຍັງ? ຫາກະຕື່ນແຕ່ນອນ. ຫາກະຕື່ນແຕ່ນອນ. ຫາກະຕື່ນແຕ່ນອນວ່າຊັ້ນ. ໂອເຄ ໂອເຄ ອ່ະ ຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີເພິ່ນເນາະ ທີ່ວ່າເພິ່ນຝາກເງິນມາຫັ້ນແຫຼະ ເປັນນ້ຳຈິດນ້ຳໃຈ. ອ່ະ ຍົກມືຂຶ້ນໃຫ້ເພິ່ນຢູ່ດີມີແຮງ. ໂດຍ ຂໍໄມຄືນເດີ ລູກບໍ່ຢູ່ ເອົາລູກຊະບາດນີ້. ເປັນອີຫຍັງນາງກ້ອຍ ນາງອ້ອຍ? ຫຶ? ໂອເຄເດີພີ່ນ້ອງເດີເນາະ ເຮົາກໍຊິໄດ້ຂໍໂຕເນາະ ລາເມືອແລ້ວ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ສຳລັບຄອບຄົວນີ້ກໍຖືວ່າສຸດໆເດ້ພີ່ນ້ອງເອີຍ. ເຂົ້ານ້ຳຊ້ຳປາກໍບໍ່ມີ ແຕ່ກໍຍັງດີແບບວ່າເລື່ອງເຂົ້ານີ້ມີແບບຜູ້ຫຼັກຜູ້ໃຫຍ່ເນາະ ທາງຢູທູບຫັ້ນແຫຼະ ສາຍບຸນເພິ່ນເນາະ ທີ່ວ່າໃຫ້ການຊ່ວຍເຫຼືອເນາະ ຊື້ເຂົ້າຊື້ນ້ຳເຂົ້າມາໃຫ້ເຂົາເຈົ້າແລ້ວ. ແຕ່ວ່າສິ່ງທີ່ຂາດເຫຼືອຕອນນີ້ກໍຄືເສື້ອຜ້າໜ້າແພພີ່ນ້ອງເອີຍເນາະ ແລ້ວກໍບ່ອນຢູ່ບ່ອນເຊົາຫັ້ນແຫຼະ ເປັນຂອງເຈົ້າຂອງເດີພີ່ນ້ອງເດີ ຍັງບໍ່ມີຕົງນີ້ເນາະ. ຍັງບໍ່ມີເປັນຂອງເຈົ້າຂອງຫັ້ນນະເນາະ. ຈັ່ງໃດກະຝາກໃຫ້ເດີ ຜູ້ຫຼັກຜູ້ໃຫຍ່ຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ ຖ້າເກີດວ່າມີກຳລັງເນາະ ພໍມີກຳລັງເນາະ ຢາກຊ່ວຍເຫຼືອ ຫຼືວ່າຢາກແບ່ງເບົາເພິ່ນເນາະ ກະບ່າວລາວພາເພີນຍິນດີທີ່ຈະເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມ. ຄລິບນີ້ກະຊິບໍ່ຍາວເທົ່າໃດເນາະ ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ສຸດທ້າຍກະຂໍອວຍພອນໃຫ້ FC ບ່າວລາວພາເພີນເດີ ເບິດສູ່ຄູ່ສູ່ຄົນເນາະ ທັງຜູ້ເກົ່າແລະກະຜູ້ໃໝ່ເນາະ ໃຫ້ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງເດີພີ່ນ້ອງເດີ ໂຊກໝານລ່ຳລວຍເນາະ ເຮັດຫຍັງທຳຫຍັງກະໃຫ້ຈະເລີນຈະເລີນ ໃຫ້ຂຶ້ນໃຫ້ເກີນ ບໍ່ໃຫ້ຂ້ອງໃຫ້ຄາເນາະ. ໄປແລ້ວພີ່ນ້ອງ ສະບາຍດີ ສະບາຍດີ.